ບາຍດີ ມື້ນີ້ຊິພາມາຂົນເຂົ້າເມືອປັ່ນ ເນື່ອງຈາກວ່າສອງສາມທິດຜ່ານມາ ພາຍຸເຂົ້າ ເລີຍທິດນີ້ມາຂົນເມືອປັ່ນ ຢູ່ໄຮ່ເໝືອນເດີມ ເພີ່ມເຕີມຄືມື້ນີ້ຝົນບໍ່ຕົກ. Let's go. ນີ້ເນາະ ຄືຄວາມລຳບາກໃນການເຮັດໄຮ່ເຮັດນາເນາະ ທັງຄູໜອງ ຫົນທາງກໍຂາດເບິດເນາະ ຝົນຕົກປີນີ້ນະ. ຂົນຈາກນາເນາະ ອອກມາໃສ່ລົດ ເມືອປັ່ນຢູ່ບ້ານເນາະ ເພາະວ່າຕອນນີ້ຝົນຕົກໜັກ ເຂົ້າຈົນປົ່ງໜໍ່ແລ້ວເນາະ. ຫຼົບ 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 ຫຼົບ. ອອກລະ. ສຸດທ້າຍເຮົາກໍຂົນແລ້ວເນາະ ຍັງເຫຼືອໜ້ອຍໜຶ່ງ ມາຊ້ຳ. ຫຼັງຈາກເຮົາຂົນແລ້ວ ເຮົາກໍຄືມາມ້ຽນ. ໂອ້ ເຂົ້ານະ ເຂົ້າເຮຍ. ອ້າວ ໜ່ວຍໜຶ່ງໄປໃສ? ດ້ວຍຄວາມຢາກໄດ້. ຖ່າຍແມ່. ຫຼັງຈາກຂົນແລ້ວ ແລ້ວກໍເອົາເມືອ ຄົນລະຄົນ ແລ້ວກໍຂົນເມືອອັນມັນ. ຫຼັງຈາກຂົນຈາກໄຮ່ມາໃສ່ລົດ ແລ້ວກໍເລີ່ມຊິເມືອແລ້ວ. ນີ້ຄືກອງເຂົ້າທີ່ຈະປັ່ນມື້ນີ້ເນາະ. ນີ້ຄືກອງເຂົ້າທີ່ຈະປັ່ນມື້ນີ້. ແລ້ວກໍນີ້ຄືໂຮງປັ່ນທີ່ຈະປັ່ນມື້ນີ້. ແລ້ວກໍຍັງອີກ ເຂົ້າອີກຈຳນວນໜຶ່ງກຳລັງແກ່ມາ. ຕອນນີ້ກຳລັງລໍຖ້າໃນການເອົາເຂົ້າລົງຈາກລົດ. ເອີ ລົດກຳລັງມາ. ລໍໄປ 4 ຊົ່ວໂມງຫາກໍມາຮອດ. ເອີ ຫາກໍມາຮອດ. ກຳລັງຕຽມຊິປັ່ນ ເພິ່ນກຳລັງຕຽມຊິປັ່ນເຂົ້າ. ແພະແລ້ວກໍຕຽມຕົວຊິປັ່ນ ໜ້າຕາກໍຊິເປັນປະມານນີ້. 2 ຊົ່ວໂມງ ສຸດທ້າຍກໍແລ້ວ. ນີ້ຄືກອງເຂົ້າທີ່ຜາດແລ້ວ. ແມ່ນ.